ມື້ນີ້ລອງເອົາຫວ່ານຫາງແຂ້ເນາະ ຫຼືວ່າຫວ່ານຫາງຈະລະເຂ້ນະ ມາປັກຊຳກັບກິ່ງໝາກນາວເນາະ. ກິ່ງນີ້ເຮົາຕ້ອງເອົາອອກໝົດນີ້ນະ ຕັດໃບມັນອອກໝົດເນາະ ເພາະວ່າມັນຈະເຮັດໃຫ້ມັນເສຍນ້ຳເນາະ. ເຮັດໃຫ້ເສຍນ້ຳ ມັນຈະເຮັດໃຫ້ມັນຕາຍເນາະ. ເພາະວ່າຈະລະເຂ້ຈຸດດີ ມັນຈະຮັກສານ້ຳເນາະ ແລ້ວກໍດູດນ້ຳມາບຳລຸງເນາະ. ມັນແລ້ວກໍມີສານອາຫານຫຼາຍຢ່າງເນາະ ຢູ່ໃນນີ້ວ່າຊັ້ນ. ລອງເບິ່ງ ໂອ້ ຄັກແທ້. ປັກລົງໄປພໍປະມານເນາະ ກໍໜ້າຈະໂອເຄແລ້ວນີ້. ໃບມັນນີ້ນີ້ ປິດອອກ ຕັດອອກໝົດເນາະ ເພາະວ່າມັນຈະເຮັດໃຫ້ມັນເສຍນ້ຳ ເຮັດໃຫ້ລຳຕົ້ນມັນເສຍນ້ຳ ກິ່ງກ້ານເສຍນ້ຳ. ອັນນີ້ກໍອອກໝົດກ່ອນນີ້ ຊິໄປລົງ ເອົາໄປລົງອັນນັ້ນເນາະ ເອົາໄປລົງດິນ. ຖືວ່າສຳເລັດລົງດ້ວຍດີ ແຕ່ລະມື້ມີແຕ່ຫົດນ້ຳມັນເນາະ. ໂຕນີ້ແມ່ນປັກຊຳ ນີ້ແມ່ນປັກຊຳ ອັນ ໝາກເດື່ອຝຣັ່ງເນາະ ມາແຕ່ລ່ອງແວ່ນ.